ມີຄົນຕິດຢູ່ຫຼັງຄາແລ້ວ ໂອ້ຍ ອີດູອະ. ຕ້ອງການຄວາມຊ່ວຍເຫຼືອເດີ ຢູ່ອັນນາລິວ ຕອນນີ້ນະ ຢູ່ແປເຮືອນຢູ່ນີ້ນະ ອອກບໍ່ໄດ້ລະນີ້ນະ. ແນ່ ຈຸດໜຶ່ງກໍລອຍອອກລະ ແຕ່ບໍ່ໄປລະ. ຕ້ອງການຄວາມຊ່ວຍເຫຼືອຢູ່ນາລິວ ມາຊ່ວຍໄດ້ເດີ ພາກສ່ວນເດີນີ້ ຢູ່ຫຼັງຄາຢູ່ດຽວນີ້ນະເນາະ. ໄປເບິ່ງນ້ອງມາດູ ໄປ ໄປ. ລົງຊະແມ່ ພີ່ພາພີ່ແຖວເລີຍ. ອັນລົດເອົາສວນຍັງຢູ່ທີ່ນີ້ ຢູ່ຂ້າງເຮືອນຢູ່ນີ້ ລົດມັນຍັງຊື້ເມີ ບໍ່ເອົາອອກຫຼາຍ ຊ້ຳຢູ່ນັ້ນ. ເຄີຍເຫັນ. ສະບາຍດີພໍ່ແມ່ພີ່ນ້ອງທົ່ວເທດສະບານເມືອງຊຳເໜືອ ແລະ ພໍ່ແມ່ພີ່ນ້ອງຄົນຊຳເໜືອທີ່ຢູ່ໄກບ້ານ. ຕອນນີ້ທ່າມກາງບັນຍາກາດທີ່ຝົນກຳລັງກະໜ່ຳລົງມາໃສ່ເມືອງຊຳເໜືອເນາະ, ສະຖານະການລະດັບນ້ຳຊຳຕອນນີ້ຖືວ່າຂຶ້ນຈຸຂົວແມ່ນ້ຳຊຳທີ່ຂ້າມໄປຕະຫຼາດແລ້ວເນາະ. ກຸງກໍເຄີຍມາສັງເກດຫຼາຍຄັ້ງທີ່ມາຈຸດນີ້ເນາະ, ຝົນຕົກຫຼາຍໆເທື່ອກໍໄດ້ມາສັງເກດເບິ່ງ, ແຕ່ວ່າທຸກໆຄັ້ງທີ່ຝົນນັ້ນແມ່ນບໍ່ຂຶ້ນຮອດຈຸຂົວຈັກເທື່ອເນາະ, ແຕ່ວ່າປັດຈຸບັນນີ້ແມ່ນສະຖານະການນ້ຳຊຳນີ້ຖ້ວມຈຸຂົວແລ້ວເນາະທຸກຄົນ. ກຸງກໍພາວະນາໃຫ້ປີນີ້ທຸກຄົນປອດໄພ ແລ້ວກໍເອີ້ນວ່າປອດໄພຈາກໄພພິບັດນ້ຳຖ້ວມໂຕນີ້ໄປໄດ້ເນາະທຸກຄົນ. ພາວະນາໃຫ້ຝົນຢຸດຕົກເນາະ, ແຕ່ວ່າກຸງກໍຢ້ານຢູ່ ຖ້າວ່າຍັງສືບຕໍ່ການຝົນແບບນີ້ ແລ້ວກໍຍັງສືບຕໍ່ການຝົນໝົດຄືນມື້ນີ້ເນາະ, ກໍຢ້ານລະດັບແມ່ນ້ຳຊຳນີ້ຂຶ້ນຫຼາຍກວ່ານີ້ເນາະ. ກໍເປັນຫ່ວງພໍ່ແມ່ພີ່ນ້ອງທີ່ຢູ່ເຂດຕ່ຳເນາະ, ເຊັ່ນວ່າເຂດແຖວໆບ້ານມີສຸກເນາະ, ແຄມແມ່ນ້ຳຊຳນີ້ເນາະ, ຢ້ານນ້ຳຖ້ວມ ແລ້ວກໍນ້ຳເຂົ້າເຮືອນເນາະ. ເປັນແນວໃດກໍມີສະຕິລະວັງຕົວນຳກັນເດີທຸກຄົນ. ຂົວນ້ຳຊຳເນາະ ແລ້ວກໍຢືນຢູ່ຂ້າງຕະຫຼາດ ຖືວ່າຕອນນີ້ນີ້ ອູ່ເຂົ້າອູ່ນ້ຳເຮົາເນາະ ຢູ່ຕະຫຼາດເມືອງຊຳເໜືອ ຖືວ່ານ້ຳເລີ່ມຫຼັ່ງເຂົ້າໄປແລ້ວເນາະທຸກຄົນ. ພາວະນາຕອນນີ້ນີ້ຝົນຢຸດຕົກແລ້ວເນາະ, ຕອນນີ້ຝົນຢຸດຕົກແລ້ວ. ກຸງກໍພາວະນາອີກຄັ້ງໜຶ່ງ ຂໍໃຫ້ຝົນຢຸດເລີຍເນາະທຸກຄົນ. ຖ້າວ່າຝົນຍັງສືບຕໍ່ຕົກນີ້ ຖືວ່າອັນຕະລາຍ. ມາເບິ່ງຂົວນ້ຳຊຳ ປາໂທ້ ແຖວໆນີ້ເນາະ, ຂົວໂຕເທິງຫັ້ນເນາະ, ຂົວອູ່ຂ້າມແມ່ນ້ຳຊຳເທິງ ຖືວ່າຕອນນີ້ນີ້ກຳລັງເອີ້ນວ່າສະອອກມາແລ້ວເນາະທຸກຄົນ. ຂົວແມ່ນວ່າຫັກເປແລ້ວເນາະທຸກຄົນ. ຄືລະດັບນ້ຳນະ ມັນຂຶ້ນເກືອບຈະຖ້ວມຂົວໂຕເທິງພຸ້ນເນາະ, ກໍເລີຍວ່າ ໂອ້ ເປັນຕາຢ້ານຫຼາຍເນາະທຸກຄົນ. ພາວະນາຊ່ອຍກຸງແດ່ ຂໍໃຫ້ໄທຊຳເໜືອເຮົາຫຼຸດລອດປອດໄພຈາກໄພພິບັດໂຕນີ້ໄປເນາະທຸກຄົນ. ຕອນນີ້ຄືລະດັບນ້ຳນີ້ເປັນຕາຢ້ານແຮງທຸກຄົນ, ມັນຂຶ້ນຮອດກຽມທີ່ຖ້ວມມັນໂຕນັ້ນແລ້ວເນາະທຸກຄົນ. ເບິ່ງເລີຍ ເຄື່ອງທີ່ໄຫຼມາແຕ່ທາງເທິງນະ, ອັນນີ້ເປັນເຄື່ອງແບບ ເປັນເຄື່ອງພໍ່ແມ່ປະຊາຊົນຢູ່ເຂດທາງເທິງນະເນາະ ທີ່ໄຫຼລົງມາແລ້ວກໍມາຄ້າງ, ບໍ່ວ່າຈະເປັນຕູ້ແຊ່ອະໄລຕ່າງໆຢູ່ແຖວນີ້ເນາະ. ກຸງກໍຂໍພາວະນາ ແລ້ວກໍຝາກເຖິງພໍ່ແມ່ພີ່ນ້ອງ ເພື່ອທີ່ຢູ່ເຂດລຸ່ມເນາະ, ເຂດບ້ານມີສຸກ ຫຼືວ່າເຂດຕ່າງໆທີ່ຢູ່ເຂດລຸ່ມແມ່ນ້ຳຊຳນັ້ນ ແມ່ນໃຫ້ລະມັດລະວັງເນາະ.